ຕຳຫຼວດມາ ສູ ຕຳຫຼວດມາ. ອາຍແທ້ໄດ໋ນີ້ ເປັນແບບນີ້ແທ້ ເຂົາບໍ່ໄດ້ສົນໃຈນຳໃຜ. ເຮີ້ຍ ອີດຳ ເອົ້າ ເວີຍ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງຄລິບທີ່ໄດ້ກາຍເປັນກະແສຢູ່ໃນສື່ສັງຄົມອອນລາຍຂອງລາວໃນຊ່ວງທີ່ຜ່ານມາ ທີ່ວ່າມີກຸ່ມຊາວຈີນໄດ້ອອກອາລະວາດກາງນະຄອນຫຼວງວຽງຈັນ. ເຊິ່ງຄລິບນີ້ກໍໄດ້ຮັບຄວາມສົນໃຈຈາກສັງຄົມເປັນຈຳນວນຫຼວງຫຼາຍເນາະ, ຫຼາຍຄົນກໍເຂົ້າໄປສະແດງຄວາມຄິດເຫັນ. ແຕ່ວ່າໃນຕອນນັ້ນເອງກໍຍັງບໍ່ທັນຮູ້ລາຍລະອຽດຂອງເຫດການນີ້ເທື່ອ. ຈົນໃນລ່າສຸດ ທ່ານຜູ້ຊົມ, ເຈົ້າໜ້າທີ່ຕຳຫຼວດກໍບໍ່ໄດ້ປະໃຫ້ເລື່ອງນີ້ງຽບໄປຊື່ໆ, ເຂົາເຈົ້າກໍໄດ້ມີການສືບສວນສອບສວນ ແລະ ບໍ່ໄດ້ປ່ອຍໃຫ້ຂ້ອງຄາໃຈ, ເຊິ່ງກໍໄດ້ອອກມາຊີ້ແຈງໃຫ້ກັບສັງຄົມໄດ້ຮັບຊາບເປັນທີ່ຮຽບຮ້ອຍ. ໂດຍໃນຂອງຂ່າວ ຂ້າພະເຈົ້າໄດ້ມາຈາກເພຈຄວາມສະຫງົບ ເຊິ່ງເປັນເພຈຂອງເຈົ້າໜ້າທີ່. ໂທລະແມ່ ຄວາຍ ບໍ່ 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 ຕີກັນຕາຍ ໄປເອີ້ນມາ ຕາຍແທ້ເດ້ຫັ້ນ ຕາຍອີ່ຫຼີ ບໍ່ເຊື່ອກູນະ ຕາຍໂລດ ຕາຍແທ້ ເຊື່ອກູ. ຕຳຫຼວດມາ ສູ ຕຳຫຼວດມາ. ຕາຍແທ້ໄດ໋ນີ້ ເປັນແບບນີ້ແທ້ ເຂົາບໍ່ໄດ້ສົນໃຈນຳໃຜ. ເຮີ້ຍ ອີດຳ ເບິ່ງແມ່ ບໍ່ເຊື່ອ ໄປແມ່ ໄປບອກລະແມ່ ບອກລະໂທຫາເວີຍ ຈັກໜ້ອຍເຂົາຊັດມາຊີ້ນະ. ກູຈັບມັນແລ້ວກໍມັດແຂນມັນໄວ້ແລ້ວຕົວະ. ຊວນເຈົ້ານະ. ເຈົ້າຮູ້ຈັກກັບເຈົ້າ ຕຳຫຼວດກໍບໍ່ມີ ວັນນີ້ເອົາສູ ເອົາເຂົ້າໄປ ບອກຕຳຫຼວດມາເອົາມັນໄດ້ໄວ. ຫ່ານີ້ນະສູ ເອົ້າ ເວີຍ. ອີງຕາມບົດລາຍງານຂອງກອງບັນຊາການ ປກສ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໃຫ້ຮູ້ວ່າ ເວລາປະມານ 20 ໂມງຂອງວັນທີ 10 ເມສາ 2026 ທ້າວ ເຊີນໝິງ ຫຼືວ່າອາຕົງເນາະ ຜູ້ກໍ່ເຫດທຳຮ້າຍຮ່າງກາຍ ແລະ ທຳລາຍຊັບສິນ ອາຍຸ 32 ປີ ອາຊີບກຳມະກອນ ເຊື້ອຊາດ ສັນຊາດຈີນ ປັດຈຸບັນພັກເຊົາຢູ່ໂຮງແຮມຮາລິງ ເຂດຊັງຈຽງ ບ້ານວັດໄຕນ້ອຍທົ່ງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ແລະ ໝູ່ຄົນຈີນທີ່ເຮັດວຽກນຳກັນປະມານສີ່ຄົນ ໄດ້ດື່ມເບຍ ແລະ ເຫຼົ້າຂາວນຳກັນຢູ່ຮ້ານເຂດຊັງຈຽງ ໂດຍພວກຜູ້ກ່ຽວໄດ້ກິນຈຳນວນຫຼາຍ ບໍ່ຈື່ວ່າໝົດຈັກແກ້ວ ຈົນມຶນເມົາແຮງ ແລະ ຮອດເວລາປະມານ 00 ໂມງ 5 ນາທີ ກົງກັບວັນທີ 11 ເມສາ 2026 ທ້າວ ເຊີນໝິງ ໄດ້ໂທລະສັບຫາໝູ່ຊື່ທ້າວ ເວິນໂຢຊວນ ອາຍຸ 32 ປີ ເຊິ່ງເປັນເຮັດອາຊີບກຳມະກອນ ເຊື້ອຊາດ ສັນຊາດຈີນ ພັກເຊົາຢູ່ອາພາດເມັນເຄີເຊິນ ຢູ່ບ້ານດົງນາທອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໃຫ້ອອກມາຫາ ໂດຍນັດພົບກັນຢູ່ຮ້ານເສີມສວຍມີດີຂອງນາງ ນຸກວັນ ຫຼື ສ່ຽວພັງ ອາຍຸ 22 ປີ ເປັນຄົນລາວເນາະ ເຊິ່ງເປັນແຟນຂອງທ້າວ ເວິນໂຢຊວນ ທີ່ບ້ານເກົ້າລ້ຽວ. ເຊິ່ງທ້າວ ເວິນໂຢຊວນ ກໍໄດ້ບອກໄປວ່າບໍ່ໄດ້ໄປຫາ ເພາະມື້ອື່ນຈະໄດ້ເດີນທາງໄປສົມມາແມ່ຕູ້ຂອງນາງ ນຸກວັນ ຢູ່ຕ່າງແຂວງ. ແລ້ວທ້າວ ເຊີນໝິງ ເກີດອາການບໍ່ພໍໃຈທີ່ໝູ່ບໍ່ມາຫາ ຈຶ່ງໄດ້ດ່າພໍ່ແມ່ດ້ວຍຄຳເວົ້າຫຍາບຄາຍຫຼາຍຢ່າງໃຫ້ທ້າວ ເວິນໂຢຊວນ ເຮັດໃຫ້ຜູ້ກ່ຽວໃຈຮ້າຍ. ຫຼັງຈາກນັ້ນ ຈົນຮອດເວລາປະມານ 00 ໂມງ 30 ນາທີຂອງວັນດຽວກັນ, ທ້າວ ເວິນໂຢຊວນ ຈຶ່ງໄດ້ຊວນໝູ່ຊື່ທ້າວ ເວິນຈຸນເຊິນ ແລະ ນາງ ນຸກວັນ ອອກໄປຫາທ້າວ ເຊີນໝິງ ໂດຍຂັບຂີ່ລົດເກັງຍີ່ຫໍ້ໂຕໂຍຕ້າໂຄໂຣລາສີເທົາ ໝາຍເລກທະບຽນ ກຂ 8768 ຄຳມ່ວນ ເປັນລົດເຊົ່າທ່ານຜູ້ຊົມເນາະ. ໂດຍທ້າວ ເວິນຈຸນເຊິນ ເປັນຄົນຂັບ. ເມື່ອໄປຮອດຮ້ານດັ່ງກ່າວ, ທ້າວ ເວິນໂຢຊວນ ກໍລົງຈາກລົດ. ເວລານັ້ນ ທ້າວ ເຊີນໝິງ ກໍໄດ້ແລ່ນມາຫາ ແລ້ວໃຊ້ມືຍູ້ທ້າວ ເວິນໂຢຊວນ ແຕ່ບໍ່ໄດ້ຕີກັນເນາະ. ຫຼັງຈາກນັ້ນ ທ້າວ ເວິນຈຸນເຊິນ ກໍລົງຈາກລົດເພື່ອມາຫ້າມ, ແຕ່ທ້າວ ເຊີນໝິງ ໄດ້ໃຊ້ມືດຶງຄໍເສື້ອຂອງຜູ້ກ່ຽວຈົນຂາດ, ເຮັດໃຫ້ພວກຜູ້ກ່ຽວກໍໄດ້ຕີກັນໄປມາປະມານສາມບາດ, ບໍ່ຮູ້ວ່າຖືກໃສແດ່, ສ່ວນຄົນອື່ນແມ່ນບໍ່ໄດ້ຕີ. ຈາກນັ້ນພວກຜູ້ກ່ຽວກໍຢຸດເຊົາ, ແລ້ວທ້າວ ເຊີນໝິງ ກໍໄດ້ຈັບເອົາກ້ອນດິນຈີ່ຂະໜາດຫົກຫູ ມາທຸບແວ່ນລົດຄັນທີ່ທ້າວ ເວິນໂຢຊວນ ຂີ່ມານັ້ນ, ເຮັດໃຫ້ເປ່ເພເສຍຫາຍສົມຄວນເນາະ. ແວ່ນປະຕູດ້ານຫຼັງເບື້ອງຊ້າຍແຕກ, ແວ່ນປະຕູດ້ານໜ້າດ້ານຫຼັງເບື້ອງຂວາແຕກ, ແກ້ວແວ່ນດ້ານໜ້າແຕກອອກໝົດ ແລະ ມີຮອຍບຸ້ມຝາທ້າຍລົດ. ເວລານັ້ນກໍບໍ່ມີໃຜກ້າທີ່ຈະເຂົ້າໄປຫ້າມເນາະ ເພາະວ່າຢ້ານຜູ້ກ່ຽວຕີ. ຕໍ່ມາເຈົ້າໜ້າທີ່ ປກສ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ມາຈັບຕົວທ້າວ ເຊີນໝິງ ດຳເນີນການສືບສວນສອບສວນຕາມຂັ້ນຕອນຂອງກົດໝາຍ. ສ່ວນສາເຫດທີ່ທ້າວ ເຊີນໝິງ ກໍ່ເຫດນັ້ນ ຍ້ອນຜູ້ກ່ຽວເກີດອາການມຶນເມົາແຮງ ຈຶ່ງຂາດສະຕິ ແລະ ໄລຍະຜ່ານມາ ຜູ້ກ່ຽວກໍເຄີຍກິນເຫຼົ້າເມົາຂາດສະຕິ ແລ້ວມັກອາລະວາດໂວຍວາຍ. ແລະ ທີ່ຜ່ານໄປກໍຈະເປັນລາຍລະອຽດຂອງເຫດການຈາກເຈົ້າໜ້າທີ່ ເຊິ່ງກໍໜ້າຈະກະຈ່າງແຈ້ງເນາະ. ໃນຊ່ວງທີ່ຜ່ານມາຫຼາຍຄົນກໍຕິດຕາມຄລິບນີ້ຢູ່ວ່າຈະມີການຊີ້ແຈງອອກມາແນວໃດ ເພາະວ່າຕອນນັ້ນຫຼາຍຄົນກໍຍັງບໍ່ຮູ້ສາເຫດທີ່ແທ້ຈິງ. ຈົນໃນລ່າສຸດເຈົ້າໜ້າທີ່ກໍໄດ້ອອກມາຊີ້ແຈງເນາະ ໄຂຂໍ້ຂ້ອງໃຈໃຫ້ກັບສັງຄົມລາວ. ສາເຫດທີ່ແທ້ຈິງກໍຍ້ອນວ່າຜູ້ກ່ຽວດື່ມເຫຼົ້າຈົນຂາດສະຕິເນາະ ເມົາຈົນຂາດສະຕິ ແລະ ໃນຊ່ວງທີ່ຜ່ານມາເນາະ ຜູ້ກ່ຽວກໍເຄີຍມີປະຫວັດທີ່ວ່າດື່ມເຫຼົ້າເມົາຂາດສະຕິ ແລ້ວກະໄດ້ມີການອອກອາລະວາດໂວຍວາຍແບບນີ້. ເຊິ່ງການເຮັດແບບນີ້ມັນເປັນສິ່ງທີ່ບໍ່ຄວນເອົາເປັນແບບຢ່າງທ່ານຜູ້ຊົມ. ແລະ ບັດນີ້ເຮົາມາຕິດຕາມອີກໜຶ່ງຂ່າວທ່ານຜູ້ຊົມ, ຫົກໜຸ່ມແຮງງານລາວກັບມາຫຼິ້ນປີໃໝ່ ແຕ່ວ່າບໍ່ຮອດບ້ານເນາະ ຖືກຈັບລະຫວ່າງທາງ ຍ້ອນລັກລອບເຂົ້າໄທແບບຜິດກົດໝາຍ. ໂດຍໃນຂອງຂ່າວນີ້ ຂ້າພະເຈົ້າໄດ້ມາຈາກເພຈໜັງສືພິມລາວພັດທະນາ ສຳນັກຂ່າວສົດຂອງໄທ ລາຍງານໃນວັນທີ 11 ເມສາ 2026 ນີ້ວ່າ ເຈົ້າໜ້າທີ່ຕຳຫຼວດທາງຫຼວງແຫ່ງປະເທດໄທ ບໍລິເວນທາງຫຼວງໝາຍເລກ 2083 ອຳເພີຄູນເມືອງ ຈັງຫວັດຍະໂສທອນ ໄດ້ສະກັດຈັບລົດຕູ້ຄັນໜຶ່ງຕ້ອງສົງໄສ ຫຼັງໄດ້ຮັບແຈ້ງວ່າພົບການລັກລອບຂົນແຮງງານເຂົ້າເມືອງແບບຜິດກົດໝາຍ. ລົດຕູ້ຄັນດັ່ງກ່າວແມ່ນມາຈາກກຸງເທບ ມຸ່ງໜ້າໄປຍັງເຂດຊາຍແດນ ເພື່ອໄປສົ່ງແຮງງານກັບຄືນປະເທດໃນຊ່ວງເທດສະການບຸນປີໃໝ່. ຈາກການກວດສອບພົບວ່າພາຍໃນລົດມີຜູ້ໂດຍສານລວມທັງໝົດ 18 ຄົນ, ໃນນັ້ນມີແຮງງານສັນຊາດລາວຈຳນວນຫົກຄົນ ນັ່ງປະປົນມາກັບຜູ້ໂດຍສານ, ໂດຍມີການຈ່າຍຄ່າຫົວໃຫ້ກັບຄົນຂັບລົດຜູ້ລະປະມານ 2,000 ບາດ ເພື່ອຫຼີກລ່ຽງການກວດສອບ. ເຊິ່ງແຮງງານທັງຫົກຄົນນີ້ໄດ້ຮັບສາລະພາບວ່າບໍ່ມີໜັງສືເດີນທາງ ຫຼື ເອກະສານໃຊ້ແທນແຕ່ຢ່າງໃດ. ເຈົ້າໜ້າທີ່ຈຶ່ງໄດ້ຄວບຄຸມຕົວທັງໝົດເອົາໄວ້. ເບື້ອງຕົ້ນ, ເຈົ້າໜ້າທີ່ກໍໄດ້ແຈ້ງຂໍ້ກ່າວຫາຕໍ່ຄົນຂັບລົດ, ສ່ວນແຮງງານທັງຫົກກໍຖືກແຈ້ງຂໍ້ຫາວ່າເປັນບຸກຄົນຕ່າງດ້າວລັກລອບເຂົ້າເມືອງໂດຍຜິດກົດໝາຍ, ຈຶ່ງນຳຕົວສົ່ງໃຫ້ກັບພະນັກງານສືບສວນສອບສວນສະຖານີຕຳຫຼວດມະຫາຊະນະໄຊ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວເນາະທ່ານຜູ້ຊົມ, ກໍຖືວ່າເປັນເລື່ອງທີ່ໜ້າເສົ້າສຳລັບແຮງງານລາວທັງຫົກຄົນ ທີ່ມີຄວາມຫວັງວ່າຢາກຈະມາສະເຫຼີມສະຫຼອງບຸນປີໃໝ່ກັບຄອບຄົວ ກັບຄົນທີ່ຮັກ, ແຕ່ສຸດທ້າຍກໍກັບບໍ່ຮອດບ້ານເນາະ, ຖືກຈັບລະຫວ່າງທາງ ຍ້ອນວ່າລັກລອບເຂົ້າໄທແບບຜິດກົດໝາຍ. ເຊິ່ງໃນຊ່ວງນີ້ທ່ານຜູ້ຊົມ ກໍຖືວ່າເປັນສິ່ງໜຶ່ງທີ່ຢາກຝາກເຕືອນແຮງງານລາວທຸກຄົນທີ່ວ່າໄປເຮັດວຽກຢູ່ປະເທດໄທ, ຢາກໃຫ້ໄປຖືກຕ້ອງຕາມກົດໝາຍ ມັນຈຶ່ງຈະບໍ່ມີບັນຫາເນາະ. ແລະ ໃນຊ່ວງນີ້ເອງກໍຖືວ່າໃກ້ຈະຮອດງານບຸນປີໃໝ່ທ່ານຜູ້ຊົມ, ແຮງງານລາວຫຼາຍຄົນທີ່ໄປເຮັດວຽກຢູ່ປະເທດໄທ ກໍຫຼັ່ງໄຫຼກັບມາປະເທດ ເພື່ອທີ່ຈະສະເຫຼີມສະຫຼອງງານບຸນປີໃໝ່ກັບຄອບຄົວ ແລະກະຄົນທີ່ຮັກ ເພື່ອມາເຕີມພະລັງຢູ່ບ້ານ. ຫຼັງຈາກນັ້ນກໍໄດ້ຈະກັບໄປສູ່ວຽກສູ່ງານຢູ່ທີ່ປະເທດໄທຄືເກົ່າ. ຈັ່ງໃດກໍຕາມ ກໍຈະຂໍໃຫ້ທຸກຄົນເດີນທາງດ້ວຍຄວາມປອດໄພ ແລະກໍມີສະຕິໃນການຂັບຂີ່, ມີສະຕິໃນການດື່ມເຫຼົ້າດື່ມເບຍ. ແລະ ສຸດທ້າຍນີ້ ຂ້າພະເຈົ້າກໍຢາກອວຍພອນໃຫ້ທຸກຄົນຈົ່ງມີສຸຂະພາບແຂງແຮງ ແລະກໍມີຄວາມສຸກຕະຫຼອດໄປ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າ ມີຄວາມຄິດເຫັນແນວໃດ, ຢາກຕຳໜິຕິຕຽນ ຫຼືວ່າຢາກປະກອບສ່ວນຂໍ້ມູນ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະກໍຕອບແລກປ່ຽນປະສົບການນຳກັນເນາະ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.